ວັນຈິງ ວັນຈິງໃກ້ເຂົ້າມາແລ້ວທຸກຄົນ. ເທດສະການສົງການໄທຢູ່ທີ່ເມືອງໄທ ແຕ່ລະປີບ່າວພິມກໍບໍ່ເຄີຍພາດຢູ່ແລ້ວທຸກຄົນ ທີ່ຈະເອົາຄລິບດີໆ ບັນຍາກາດຄວາມສະໜຸກສະໜານ ພາບປະເພນີບຸນສົງການໄທຢູ່ທີ່ປະເທດໄທທຸກຄົນ. ຄວາມຍິ່ງໃຫຍ່ ຄວາມອະລັງການໃນແຕ່ລະປີທີ່ມີການຈັດຂຶ້ນມາ ບໍ່ວ່າຈະເປັນເທດສະການດົນຕີ ງານປະເພນີຂອງຄົນໄທ ຂອງປະເທດໄທ ແຕ່ລະຈັງຫວັດ. ໂດຍສະເພາະທຸກຄົນ ບ່າວພິມຂໍເນັ້ນຢ້ຳເລີຍ ຄລິບນີ້ຂໍເອົາຄລິບການຈັດງານປະເພນີສົງການໄທຢູ່ທີ່ກຸງເທບມະຫານະຄອນ ໃຫ້ທຸກຄົນໄດ້ເບິ່ງວ່າຈະຍິ່ງໃຫຍ່ອະລັງການຂະໜາດໄຫນ. ເພາະວ່າແຕ່ລະປີກໍຄືມັນສຸດໆແລ້ວທຸກຄົນ ຄຳວ່າສົງການໄທ. ບ່າວພິມເປັນຄົນລາວຄົນໜຶ່ງທີ່ວ່າຢາກຈະໃຫ້ມີງານໃຫຍ່ໆ ເວທີໃຫຍ່ໆ ຈັດຂຶ້ນແບບເໝືອນກັບປະເທດໄທນະ. ທຸກຢ່າງມັນຕ້ອງອະພິມະຫາຄວາມໃຫຍ່ໂຕຢູ່ແລ້ວນະທຸກຄົນ. ດຽວເຮົາໄປຮັບຊົມຄລິບກັນທຸກຄົນ. ຈັດໄປມື້ນີ້ຫຼາກຫຼາຍເຫດການ. ເຮົາມາເບິ່ງກັນວ່າສົງການໄທໃນປີນີ້ມີຄວາມພ້ອມຂະໜາດໄຫນທຸກຄົນ. ໄປ ທຸກຄົນ ສະຖານທີ່ແລກ ນ້ອງຊ້າງສີຊົມພູ ຫຼາຍຄົນກໍຄົງຈະເຄີຍເຫັນແລ້ວ. ນີ້ຄືຢູ່ທີ່ໄອຄອນສະຫຍາມທຸກຄົນ. ຄືວ່າຢູ່ທີ່ເມືອງໄທກໍມີການແບບຫຼິ້ນມາແລ້ວນະ ຫຼິ້ນມາແລ້ວຫຼາຍວັນກັນແລ້ວທຸກຄົນ. ຕັ້ງແຕ່ທ້າຍສັບດານີ້ນີ້ແຫຼະ ເລີ່ມມີການສາດນ້ຳ ໃຊ້ປືນສີດນ້ຳ ແລ້ວກໍຈັດງານແບບມ່ວນຊື່ນສະໜຸກສະໜານນະທຸກຄົນ ຢູ່ທີ່ໄອຄອນສະຫຍາມ. ນີ້ກໍຄືສະຖານທີ່ຈັດງານທຸກຄົນ ມີທັງຜູ້ໃຫຍ່ທັງເດັກທຸກຄົນ. ຕອນກາງວັນກາງຄືນກໍແບບມີຫຼາຍຄົນໄປທ່ຽວ ເພາະວ່າບ່າວພິມໄດ້ເຫັນແລ້ວ ໂອ້ຍ ເມືອງໄທນະ ຈັດແຕ່ລະທີແຕ່ລະຄັ້ງທຸກຄົນ ອິດສາຈິງໆ ຢາກຈະໄປທ່ຽວສັກຄັ້ງ ແລ້ວກໍຢາກຈະໃຫ້ຢູ່ທີ່ບ້ານຂອງບ່າວພິມຈັດແບບນີ້ສັກຄັ້ງນະທຸກຄົນ. ເປັນງານແບບແປກຫູແປກຕາສຳລັບບ່າວພິມທຸກຄົນນີ້. ປະເພນີກໍບໍ່ມີວັນເຫືອດຫາຍຢູ່ແລ້ວນະ ສຳລັບສົງການໄທ ເພາະວ່າການໃສ່ຊຸດໄທ ນາງສົງການ ໃສ່ຊຸດໄທສວຍງາມກັນເລີຍທຸກຄົນ. ພີ່ນ້ອງຊາວໄທກໍໄປໃຫ້ກຳລັງໃຈທຸກຄົນ. ຕອນກາງຄືນຢູ່ທີ່ຫ້າງໄອຄອນສະຫຍາມທຸກຄົນ ກໍຄືຈະມີສະຖານທີ່ຈັດງານຢູ່ແລ້ວ ແຕ່ລະປີ ທຸກງານໄອຄອນສະຫຍາມກໍບໍ່ມີງານໃດທີ່ວ່າຈະພາດໄດ້ນະ ເພາະວ່າເປັນຈຸດແລນມາກຢູ່ແລ້ວ. ນີ້ກໍດຶງດູດເອົານັກທ່ອງທ່ຽວເຍອະມາກທຸກຄົນ. ແລະທີ່ເປັນໄຮໄລທຸກຄົນ ບ່າວພິມຂໍນຳສະເໜີນີ້ເລີຍທຸກຄົນ ຫຼາຍຄົນຕັ້ງຕາລໍ ກໍຄືສາຍປາຕີ້ ສາຍສະໜຸກສະໜານທຸກຄົນ ກັບເທດສະການດົນຕີຢູ່ທີ່ເມືອງໄທທຸກຄົນ. ນີ້ເຂົາວ່າຢູ່ໃນກຸງເທບ ກໍຄືງານ S2O ນະທຸກຄົນ. ເຫັນບໍ່ ເວທີຍັກໃຫຍ່ຂອງພີ່ວູດດີ້ນັ້ນເອງ. ພີ່ວູດດີ້ກໍເພິ່ນກໍທຳອັນນີ້ກໍຫຼາຍປີຊ້ອນກັນແລ້ວ ແລະປີນີ້ບອກເລີຍວ່າໄຟແສງສີທີ່ທຸກຄົນເຫັນນີ້ທຸກຄົນ ເຂົາບອກວ່າມັນໄກຫຼາຍສິບກິໂລເລີຍ ທີ່ວ່າໄດ້ເຫັນເຖິງໄຟແສງສີນີ້ທຸກຄົນ. ອັນນີ້ເຂົາຖ່າຍຈາກຕຶກແບບມັນໄກ ໄກມາກໆທຸກຄົນ ແຕ່ວ່າກໍຍັງເຫັນນະ. ມາເບິ່ງການທົດລອງ ການເທສລະບົບກັນກ່ອນທຸກຄົນ ກໍຄືເລື່ອງຂອງໄຟ ແລ້ວກໍລະບົບນ້ຳ ຖືວ່າຕອນນີ້ເຂົາວ່າມີຄວາມພ້ອມສຸດໆແລ້ວ. ແລ້ວກໍຢ່າລືມທຸກຄົນ ວັນຈິງ ເທດສະການດົນຕີ ງານ ເຂົາເອີ້ນວ່າເປັນດົນຕີລະດັບໂລກນະ ມີນັກຮ້ອງລະດັບໂລກ ແລ້ວກໍດີເຈມາເປີດເພງມັນນີ້ທຸກຄົນ. ພີ່ວູດດີ້ນະ ບ່າວພິມຂໍອະນຸຍາດຄລິບເພິ່ນມານຳສະເໜີຕໍ່ທຸກຄົນ ເພື່ອຈະເຊີນຊວນທຸກຄົນໄປທ່ຽວນີ້. ປືນສີດນ້ຳທີ່ວ່າມີການໃຊ້ຍິງຢູ່ໃນງານດັ່ງກ່າວທຸກຄົນ. ນີ້ລະບົບນ້ຳຖືວ່າມີຄວາມພ້ອມສຸດ ມີຄົບທຸກຈຸດທຸກຄົນ. ຮັບຮອງວ່າຄົນໃດທີ່ວ່າໄດ້ໄປທ່ຽວງານ S2O ຂອງພີ່ວູດດີ້ນີ້ ຮັບຮອງວ່າປຽກຈົນໜາວແນ່ນອນທຸກຄົນ. ພ້ອມກັບດົນຕີມ່ວນໆມັນໆ ເສີບມາໃຫ້ເຖິງທີ່ ອາຫານການກິນແຊບຊ້ອຍ ມີໂຊນ VIP ແລ້ວກໍມີໂຊນທີ່ແບບລວມກັນເຍອະໆ ມັນຄົງຈະສະໜຸກມາກໆທຸກຄົນ ສະໜຸກຈິງໆນະ. ຖືວ່າຕອນນີ້ກໍຖືວ່າພ້ອມໝົດແລ້ວ ລໍພຽງແຄ່ເຖິງວັນເປີດເທົ່ານັ້ນ. ແລະທຸກຄົນ ຕໍ່ມາກໍຄືສະຖານທີ່ທີສອງ ກໍຄືເວທີຂອງສະຫຍາມສົງການທຸກຄົນ. ສະຫຍາມສົງການ ຫຼາຍຄົນຮູ້ຢູ່ແລ້ວແຫຼະ ບ່າວພິມກໍຈະບໍ່ເຖິງວ່າເອົາລາຍລະອຽດມາໃຫ້ພູດເຖິງຂະໜາດນັ້ນນະທຸກຄົນ ເພາະວ່າເປັນງານທີ່ວ່າຍິ່ງໃຫຍ່ຢູ່ແລ້ວ ຫຼາຍຄົນກໍຕັ້ງຕາລໍຢູ່ແລ້ວທີ່ຈະໄປ. ນີ້ຄືເວທີທີສອງທຸກຄົນ ບໍ່ແພ້ກັນເລີຍ ແຕ່ວ່ານີ້ກໍຈະອອກເປັນການແບບຕົບແຕ່ງອອກເປັນແນວແບບສະໄຕແບບໂຣມັນ ໂຣມັນ ຢູໂຣບ ຢູໂຣບ ປະສົມໄທນະທຸກຄົນ. ກໍຄືເວທີຂອງສະຫຍາມສົງການນັ້ນເອງທຸກຄົນ. ຕອນກາງຄືນກໍມີການເທສລະບົບກັນເໝືອນເດີມນະ ກ່ອນຈະເລີ່ມງານ ທັງໄຟແສງສີ ແລ້ວກະລະບົບນ້ຳ ຖືວ່າຕອນນີ້ກະພ້ອມກັນຢູ່ແລ້ວທຸກຄົນ. ຄລິບທີ່ທຸກຄົນໄດ້ເຫັນນີ້ກະຄົງຈະດຶງດູດ ຊວນໃຫ້ທຸກຄົນຢາກຈະໄປແນ່ນອນທຸກຄົນ. ນີ້ ເລືອກກັນໄປໄດ້ນະ, ສະຖານທີ່ຫຼັກໆກໍຈະຢູ່ທີ່ກຸງເທບທັງໝົດ, ຍິ່ງໃຫຍ່ອະລັງການ ແຕ່ລະທີ່. ດຽວທຸກຄົນກໍຈະໄດ້ເຫັນການເທສລະບົບໄຟແສງສີແບບເຕັມລະບົບໃຫ້ທຸກຄົນໄດ້ເບິ່ງ. ນີ້ທຸກຄົນ ລະບົບນ້ຳກໍຖືວ່າພ້ອມກັນເລີຍ, ສີດມາຕັ້ງແຕ່ໜ້າເວທີຍາວຫຼາຍສິບເມດ, ເວທີຂະໜາດຍັກ. ຄົນໃດໄປບອກເລີຍວ່າໜາວແນ່ນອນ, ໜາວແນ່ນອນນະທຸກຄົນ. ຫຼືວ່າເອົາຄັນລົມໄປນຳ, ເອົາລົມໄປກາງໄປໃສ່ນະທຸກຄົນ. ນີ້ລະບົບນ້ຳທຸກຄົນ ເປັນນ້ຳທີ່ແບບສະອາດ 100% ຢູ່ແລ້ວທຸກຄົນ. ໄຟແສງສີຕອນກາງຄືນທຸກຄົນ ຢາກຈະບອກເລີຍວ່າມັນສຸດຍອດ ແລ້ວກໍອະລັງການຫຼາຍ. ນີ້ຄືເວທີມື້ກີ້ເລີຍ, ເວທີຂອງສະຫຍາມສົງການທຸກຄົນ. ເລືອກກັນໄປໄດ້ລະຫວ່າງ H2O Festival ນະທຸກຄົນ ຂອງພີ່ວູດດີ້ນັ້ນເອງ ແລ້ວກໍສະຫຍາມສົງການຈຸດນີ້ເລີຍ. ຜູ້ໃດສະດວກສະບາຍໄປສະຖານທີ່ໄໜ ຢາກຈະໄປເບິ່ງງານຄອນເສີດດີເຈມັນໆລະດັບໂລກມາ ກໍໄປກັນໄດ້ ພ້ອມກັບຕຽມຄວາມພ້ອມໃຫ້ພ້ອມເລື່ອງຂອງການຈະໂດນນ້ຳສີດໃສ່ແລ້ວກໍປຽກນະທຸກຄົນ. ສະໜຸກສະໜານແນ່ນອນ ທັງກາງວັນທັງກາງຄືນ ຈັດເຕັມທຸກລະບົບ. ໂອ້ຍ ອິດສາຈິງໆ ຢາກຈະໄປສັກຄັ້ງທຸກຄົນ. ໃຫຍ່ແຮງເວທີແຕ່ລະທີ່ທຸກຄົນ, ຖືວ່າເປັນເວທີທີ່ເມືອງໄທ ຄົນໄທເຂົາຈັດທຸກປີກໍຕ້ອງແຕກຕ່າງກັນແລ້ວທຸກຄົນ. ມາທີ່ຕ່າງຈັງຫວັດ, ຕ່າງຈັງຫວັດກໍມີການຫຼິ້ນກັນແລ້ວທຸກຄົນ ບາງສະຖານທີ່ນະ. ອັນນີ້ກໍອາດຈະເປັນເວທີເລັກລົງມານິດໜ້ອຍ. ໄວລຸ້ນເຍອະມາກທຸກຄົນ, ເຍອະສຸດໆ. ພວກເຂົາພ້ອມທີ່ຈະລະເບີດຄວາມມັນໄປກັບນັກຮ້ອງ ແລ້ວກໍດີເຈ, ຄວາມຊຸ່ມຊື່ນຫົວໃຈຂອງການຫຼິ້ນນ້ຳ, ສີດນ້ຳ, ສາດນ້ຳທຸກຄົນ. ມີການຈຸດພຸ ດອກໄຟພຸ ຖືວ່າເຍອະມາກ. ແລະເວທີນີ້ກໍບໍ່ໄດ້ນ້ອຍໜ້າທຸກຄົນ, ຢູ່ທີ່ພັດທະຍາ. ອັນນີ້ກໍຖືວ່າລອງລະບົບກັນລຽບຮ້ອຍແລ້ວ. ພັດທະຍາກໍມີການຈັດເວທີໃຫຍ່ແບບນີ້ທຸກປີຢູ່ແລ້ວທຸກຄົນ, ແຕ່ວ່າປີນີ້ກໍອະລັງການຊະເຫຼືອເກີນ. ໄປນີ້ ໂອ້ໂຫ ເມົາໄຟແສງສີແນ່ນອນພີ່ນ້ອງ. ຂໍປິດທ້າຍທຸກຄົນ ຄລິບພາບເຫດການບຸນສົງການທີ່ຜ່ານມາ. ນີ້ກໍຢາກຈະໃຫ້ທຸກຄົນໄດ້ຕຽມຄວາມພ້ອມ, ດຽວກໍຈະໄດ້ເຫັນພາບບັນຍາກາດແບບນີ້, ນັກທ່ອງທ່ຽວຄຶກຄື້ນຢູ່ທີ່ຖະໜົນສີລົມແບບນີ້ທຸກປີທຸກຄົນ. ແລະປີນີ້ກໍບ່າວພິມເກັບພາບມາໃຫ້ດູເລັກໆນ້ອຍໆທຸກຄົນ, ຫາພາບດີໆມາໃຫ້ດູ ເພື່ອຈະທຸກຄົນຈະໄດ້ຫາຍຄິດເຖິງ. ໃກ້ເຂົ້າມາແລ້ວ ກັບພາບຂອງຄົນເຍອະ ລົດຕິດຂະໜາດນີ້ທຸກຄົນ. ຄວາມມ່ວນ ຄວາມສະໜຸກສະໜານ ຫຼິ້ນຕັ້ງແຕ່ເຊົ້າຈົນຈຳຄ່ຳນະ ຢູ່ທີ່ເມືອງໄທ. ຄວາມຍິ່ງໃຫຍ່ກໍເຮັດໃຫ້ຊາວຕ່າງຊາດຕ້ອງອຶ້ງຢູ່ແລ້ວ. ຈຸດທີ່ເປັນໄຮໄລທີ່ສຸດທຸກຄົນ ກັບປືນສີດນ້ຳແຕ່ລະຄົນມີນະ ກັບສາຍສະພາຍ ຄອງໃສ່ປືນສີດນ້ຳ ເດີນຊ້າໆ ແລ້ວກໍສີດນ້ຳໃສ່ກັນໄປມາທຸກຄົນນະ. ຕົວນີ້ກໍຢູ່ທີ່ຖະໜົນເຂົ້າສານ, ຖະໜົນເຂົ້າສານກໍແອອັດທຸກປີຢູ່ແລ້ວທຸກຄົນ, ຖືວ່າກາຍເປັນເອກະລັກນະຂອງປະເທດໄທ ກັບຖະໜົນເສັ້ນນີ້ ທີ່ວ່າຊາວຕ່າງຊາດຮັບຮູ້ທຸກຄົນ. ປະເພນີທີ່ສວຍງາມກະແຕ່ລະປີກະຄົງຈະເລືອນຫາຍອອກໄປບໍ່ໄດ້, ເພາະວ່າແຕ່ລະປະເທດກໍຈະຕ້ອງມີປະເພນີຂອງຕົວເອງ, ກໍຄືສົງການໄທກັບນາງສົງການໃສ່ຊຸດສວຍໆມາເດີນຂະບວນທຸກຄົນ. ຢາກຈະໃຫ້ມີຢູ່ບ້ານບ່າວພິມສັກຄັ້ງນະທຸກຄົນ, ງານແບບລະດັບໂລກ ດີເຈລະດັບໂລກມາຈັດ ຄົງຈະມ່ວນສະໜຸກສຸດໆເລີຍທຸກຄົນ. ແລ້ວກໍຕຽມຄວາມພ້ອມນະ, ຜູ້ໃດພ້ອມແລ້ວທີ່ຈະໄປສາດນ້ຳ ໄປຫຼິ້ນນ້ຳແບບເຢັນໆກັນໃນອາກາດຮ້ອນໆນະ, ກໍໃຫ້ຕຽມຄວາມພ້ອມກັນໄດ້. ມີອຸປະກອນຫຍັງແດ່ກໍຕຽມກັນ, ຫຼາຍຄົນກໍຮູ້ແລ້ວ ຫຼິ້ນສົງການມີອະໄລບ້າງນະທຸກຄົນ. ຂອບຄຸນຫຼາຍໆຄົນ. ສ່ວນທີ່ບ້ານຂອງບ່າວພິມກໍຄົງຈະເປັນງານແບບປົກກະຕິທົ່ວໄປນະທຸກຄົນ, ກໍມີງານຄອນເສີດຢູ່ ແຕ່ວ່າກໍເປັນງານລະດັບກາງໆ, ແລ້ວກໍຄົນຫຼິ້ນນ້ຳກໍອາດຈະຫຼິ້ນນ້ຳແບບທົ່ວໄປຫັ້ນແຫຼະ. ດຽວບ່າວພິມກໍອາດຈະບໍ່ໄດ້ຖ່າຍຄລິບໃຫ້ດູປີນີ້, ບາງເທື່ອໂຊກດີກໍອາດຈະໄດ້ເຫັນ, ລໍຖ້າຕິດຕາມນະທຸກຄົນ. ຂອບຄຸນຫຼາຍໆຄົນ. ສະຫວັດດີວັນສົງການໄທເດີ, ບາຍບາຍ.